19 ໜ່ວຍພັກອ້ອມຂ້າງສຳນັກງານເມືອງປະທຸມພອນ ໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ແກ່ 19 ໜ່ວຍພັກອ້ອມຂ້າງສຳນັກງານເມືອງປະທຸມພອນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ພຶດສະພາ ປີ 2025 ທີ່ຜ່ານມານີ້ ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກອ້ອມຂ້າງສຳນັກງານ ຕະຫຼອດຮອດສະມາຊິກພັກ, ພະນັກງານເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ສີກັນດາ ຄຳພິໄລ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະຈັດຕັ້ງເມືອງ ຕາງໜ້າໃຫ້ແກ່ 19 ໜ່ວຍພັກ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາຄືນໃນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນປະຈຳປີ 2024 ໂດຍໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນແຕ່ລະດ້ານ ເປັນຕົ້ນແມ່ນຕີລາຄາການນຳພາດ້ານການເມືອງ, ການນຳພາແນວຄິດ, ດ້ານການຈັດຕັ້ງແບບແຜນການນຳພາ ແລະ ຕີລາຄານຳພາປະຕິບັດໜ້າທີ່ການເມືອງ. ພ້ອມນັ້ນຍັງໄດ້ຕີລາຄາໃຫ້ເຫັນເຖິງການເຄື່ອນໄຫວ, ການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າທີ່ໄດ້ກຳນົດຄາດໝາຍສູ້ຊົນໃນແຕ່ລະດ້ານ, ລວມເຖິງມາດຕະການໃນການຈັດຕັ້ງປະຕິບັດ. ຈາກນັ້ນ ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານຄຳແນະນຳເລກທີ 28 ຄຈສພ ລົງວັນທີ 14 ກຸມພາ ປີ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງເອົາ 19 ໜ່ວຍພັກອ້ອມຂ້າງສຳນັກງານເມືອງປະທຸມພອນ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ພ້ອມນັ້ນກໍໄດ້ມີພິທີມອບໃບຢັ້ງຢືນ ໂດຍສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ ເຊິ່ງລວມມີ 19 ໜ່ວຍພັກ. ໂອກາດດັ່ງກ່າວກໍຍັງໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຕື່ມອີກ. ຕອນທ້າຍ ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ ກໍໄດ້ໃຫ້ກຽດໂອ້ລົມ ຊີ້ທິດແນວທາງ ເຊິ່ງໄດ້ສະແດງຄວາມຍົກຍໍຊົມເຊີຍຕໍ່ບັນດາໜ່ວຍພັກ ແລະ ສະມາຊິກພັກທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວຽກງານ, ໄດ້ຮັບຜົນສຳເລັດຫຼາຍດ້ານ. ພ້ອມນັ້ນຍັງໄດ້ເນັ້ນໜັກເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ, ເຊື່ອມຊຶມບັນດາມະຕິຄຳສັ່ງ ແລະ ເອກະສານສຳຄັນຕ່າງໆຂອງພັກຂອງຊາດໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ ໃນຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ກໍ່ສ້າງປັບປຸງແບບແຜນການນຳພາ, ແບບແຜນວິທີເຮັດວຽກໃຫ້ເປັນປົກກະຕິ ແລະ ສືບຕໍ່ຍົກສູງບົດບາດການນຳພາຂອງພັກ ແລະ ສິດໜ້າທີ່ຂອງຕົນໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ.